ງໝໍມິດຕະພາບເປັນໜຶ່ງໂຮງໝໍລັດທີ່ໄດ້ຈັດຕັ້ງປະຕິບັດການຫັນເປັນໂຮງໝໍເຈົ້າຕົນເອງ, ເຊິ່ງເປັນແນວທາງນະໂຍບາຍຂອງພາກລັດຂັ້ນເທິງວາງອອກ, ໂດຍໄດ້ເລີ່ມຈັດຕັ້ງປະຕິບັດມາຕັ້ງແຕ່ວັນທີ 1 ກໍລະກົດຂອງປີ 2022 ເປັນຕົ້ນມາ. ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບໄດ້ກ່າວວ່າ, ໂດຍໄດ້ຮັບການມອບສິດໃນການຈັດຕັ້ງການບໍລິຫານ ແລະ ການບໍລິການອື່ນໆ ຂອງບັນດາໂຮງໝໍທີ່ໄດ້ຮັບອະນຸຍາດການຫັນໂຮງໝໍເປັນເຈົ້າຕົນເອງ. ຈາກນັ້ນກໍໄດ້ແຕ່ງຕັ້ງຄະນະກຳມະການຮັບຜິດຊອບການຫັນຫົວໜ່ວຍໂຮງໝໍເປັນເຈົ້າຕົນເອງ ແລະ ໄດ້ມີການສຶກສາອັນໃດແດ່ເປັນສິ່ງທີ່ມີພາຍໃນໂຮງໝໍ ແລະ ອັນໃດສາມາດເຮັດໄດ້ໄວ ເພື່ອຍົກສູງຄຸນນະພາບການບໍລິການ ແລະ ຄວາມຍືນຍົງຮັບໃຊ້ສັງຄົມ. ມາຮອດປັດຈຸບັນ, ເຫັນວ່າການພັດທະນາຄຸນນະພາບຂອງໂຮງໝໍມິດຕະພາບມີທ່າອ່ຽງດີຂຶ້ນຢ່າງຕໍ່ເນື່ອງ. ການຈັດຕັ້ງປະຕິບັດພວກເຮົາໄດ້ລິເລີ່ມແທ້ໆນີ້ແມ່ນພາຍຫຼັງສະພາບການຜ່ອນຄາຍ ຫຼືວ່າການຢຸດຂອງພະຍາດໂຄວິດເນາະ, ອັນນັ້ນແມ່ນພວກເຮົາໄດ້ເລີ່ມຮັບຂໍ້ຕົກລົງ ຮັບແຈ້ງການຈາກກະຊວງສາທານີ້ແມ່ນເລີ່ມປະຕິບັດແທ້ໆ ແມ່ນວັນທີ 1 ເດືອນ 7 ປີ 2022 ເປັນຕົ້ນມາ, ໂດຍທີ່ວ່າໄດ້ຮັບການມອບສິດໃນໄລຍະການຄຸ້ມຄອງ, ການຈັດຕັ້ງ, ການບໍລິຫານ, ການບໍລິການອື່ນໆຂອງບັນດາໂຮງໝໍທີ່ໄດ້ຮັບອະນຸຍາດ. ການຫັນໂຮງໝໍມິດຕະພາບໄປສູ່ການກຸ້ມຕົນເອງຕາມທິດທາງຂອງລັດຖະບານ, ໂດຍມີຈຸດປະສົງເພື່ອຍົກສູງຄຸນນະພາບການບໍລິການໃຫ້ຄົນເຈັບ, ກໍຄືຜູ້ມາຮັບບໍລິການປົກກະຕິ ແລະ ທົ່ວໄປ, ເພື່ອໃຫ້ການນຳໃຊ້ຊັບພະຍາກອນທີ່ມີໃຫ້ເກີດປະສິດທິພາບ, ປະສິດທິຜົນຫຼາຍຂຶ້ນ ແລະ ມີຄວາມຍືນຍົງ, ເພື່ອສ້າງລາຍຮັບຈາກຄົນເຈັບ VIP, ສ້າງຄວາມເຊື່ອໝັ້ນ, ສ້າງຄວາມໝັ້ນໃຈ ທີ່ຈະເປັນການດຶງດູດຄົນເຈັບ ຜູ້ທີ່ມີຄວາມສາມາດ ແລະ ເງື່ອນໄຂໄປໂຮງໝໍເອກະຊົນ, ຄລີນິກເອກະຊົນໃນລາວ ຫຼື ຕ່າງປະເທດ ໃຫ້ກັບເຂົ້າມາໃຊ້ບໍລິການທີ່ໂຮງໝໍລັດ, ເພີ່ມການບໍລິການບົ່ມຊ້ອນການບໍລິການທີ່ເປັນທາງເລືອກ ທີ່ຈະເປັນການສ້າງລາຍຮັບຈາກຜູ້ທີ່ມີຄວາມສາມາດ, ມີເງື່ອນໄຂຈ່າຍໄດ້, ຈະເຮັດໃຫ້ໂຮງໝໍມີລາຍຮັບເພີ່ມຂຶ້ນ ເພື່ອມາພັດທະນາໂຮງໝໍ ແລະ ຊຸກຍູ້ຈູງໃຈພະນັກງານໃນໂຮງໝໍໃຫ້ມີລາຍຮັບເພີ່ມ ແລະ ມີຊີວິດການເປັນຢູ່ດີຂຶ້ນ, ເພື່ອຫຼຸດຜ່ອນການສະໜອງງົບປະມານພາກປົກກະຕິຈາກລັດຖະບານ, ການຫັນໂຮງໝໍເປັນເຈົ້າຕົນເອງໄປສູ່ການກຸ້ມຕົນເອງ, ໂດຍອີງໃສ່ແນວທາງຂອງພັກທີ່ມີຫຼາຍບັນດານິຕິກຳອັນທີ່ສຳຄັນຫຼາຍ, ໂດຍໄດ້ອອກມະຕິເລກທີ 04/ກມສພ ລົງວັນທີ 11 ເມສາ 2024 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ໂຮງໝໍມິດຕະພາບກຳລັງສຶກສາຄົ້ນຄວ້າຮຽນຮູ້ວິທີການເປັນເຈົ້າຕົນເອງ, ສ້າງເສດຖະກິດຕະຫຼາດຕາມທິດສັງຄົມນິຍົມ, ພັດທະນາເສດຖະກິດເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ທີ່ກຳນົດອອກໃນມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 05/ຄບສພ ພ້ອມທັງໄດ້ປັບປຸງເພີ່ມການບໍລິການທາງການແພດ, ການບໍລິການທີ່ເປັນທາງເລືອກໃນພະແນກສຸກເສີນ, ກວດເຂດນອກ ແລະ ບາງພະແນກຕຶກນອນ, ໄດ້ເພີ່ມການບໍລິການນອກໂມງໃນບັນດາພະແນກທີ່ຈຳເປັນ ແລະ ມີເງື່ອນໄຂສາມາດເຮັດໄດ້ຈຳນວນໜຶ່ງ ທີ່ເຫັນວ່າເປັນທ່າແຮງໃນການສ້າງລາຍຮັບ. ເຊັ່ນວ່າການບໍລິການກວດເຂດນອກ, ກວດສຸກເສີນພິເສດ, ການຜ່າຕັດນອກໂມງໃນທ້າຍອາທິດ, ຊຸກຍູ້ພະນັກງານເອົາໃຈໃສ່ຢ່າງແຂງແຮງ ແລະ ເຂັ້ມງວດໃນການປະຕິບັດໜ້າທີ່ຕາມນະໂຍບາຍ 5 ດີ 1 ພໍໃຈ ແລະ ອື່ນໆ. ອັນນີ້ພວກເຮົາມີຄະນະກຳມະການຂັ້ນໂຮງໝໍ ໄດ້ມີມະຕິ, ໄດ້ມີຂໍ້ຕົກລົງ. ຫຼັງຈາກນັ້ນພວກເຮົາກໍໄດ້ເຮັດແນວໃດເພື່ອຈະໃຫ້ສາມາດດຳເນີນໄປໄດ້? ພວກເຮົາຕ້ອງໄດ້ສຶກສາເບິ່ງວ່າ ສິ່ງທີ່ພວກເຮົາມີ ມີຫຍັງແດ່ຢູ່ໃນບັນດາໂຮງໝໍເນາະ, ອັນໃດເປັນສິ່ງທີ່ພວກເຮົາຈະສາມາດເຮັດໄດ້ໄວ ເພື່ອໃຫ້ການຍົກສູງຄຸນນະພາບຂອງການບໍລິການ. ມີບາງອັນທີ່ພວກເຮົາຈະບໍ່ຈຳເປັນໄດ້ລົງທຶນ, ຄືຍົກຕົວຢ່າງງ່າຍໆ ຄືການຕ້ອນຮັບຊີ້ ເຮົາກໍບໍ່ໄດ້ລົງທຶນ, ເວົ້າຈາສຸພາບຮຽບຮ້ອຍ, ມະນຸດສຳພັນດີ, ອັນນີ້ກໍບໍ່ໄດ້ລົງທຶນ, ອັນນີ້ກໍສາມາດປັບປຸງຄຸນນະພາບຂອງການບໍລິການໃນການຕ້ອນຮັບ. ໃນ 5 ປີຕໍ່ໜ້າ, ການຫັນໂຮງໝໍກຸ້ມຕົນເອງ ຈະສ້າງໃຫ້ສັງຄົມເຊື່ອໝັ້ນຕໍ່ທຸກຮູບແບບການບໍລິການຂອງໂຮງໝໍ ໃນຂະບວນການກວດ, ການບົ່ງມະຕິ ແລະ ການປິ່ນປົວພະຍາດທີ່ດີເລີດ, ເພີ່ມສິດ, ບົດບາດອຳນາດ, ຄວາມມີອິດສະຫຼະໃນການຕັດສິນໃຈ ແລະ ດຳເນີນການຈັດຕັ້ງປະຕິບັດການເຄື່ອນໄຫວໂຮງໝໍພາຍໃຕ້ລະບຽບກົດໝາຍ ແລະ ນິຕິກຳຕ່າງໆ ໂດຍຄະນະຜູ້ບໍລິຫານໂຮງໝໍເອງຢ່າງເຕັມຮູບແບບ ແລະ ເປັນເອກະລາດຢ່າງເຕັມສ່ວນ ຄືກັບໂຮງໝໍລັດບາງແຫ່ງຢູ່ປະເທດໃກ້ຄຽງ ແລະ ປະເທດອື່ນໆ. ພ້ອມນັ້ນ, ການຫັນເປັນໂຮງໝໍກຸ້ມຕົນເອງ ບໍ່ແມ່ນການຫັນເປັນທຸລະກິດເອກະລາດ, ບໍ່ແມ່ນການຫັນເປັນທຸລະກິດເອກະຊົນ 100 ສ່ວນ 100, ແຕ່ແມ່ນການບໍລິຫານຄືວິສາຫະກິດ. ເປົ້າໝາຍເພື່ອໃຫ້ໂຮງໝໍລັດມີຄວາມຍືນຍົງ, ບໍ່ຕັ້ງເກນຫາກຳໄລໃນໂຮງໝໍລັດເປັນຫຼັກ ແລະ ຍັງປະຕິບັດພາລະບົດບາດທຸກຢ່າງຂອງໂຮງໝໍລັດ, ລວມທັງການເຄື່ອນໄຫວດຳເນີນງານທຸກຢ່າງ. ລັດຍັງມີບົດບາດໃນການກຳກັບຕິດຕາມ, ກວດກາ ເພື່ອໃຫ້ຄ່າບໍລິການເໝາະສົມ ແລະ ສົມເຫດສົມຜົນ. ສຳລັບຄົນເຈັບທົ່ວໄປ, ລວມທັງປະຊາຊົນຜູ້ມີລາຍຮັບຕ່ຳ ກໍສາມາດເຂົ້າເຖິງການບໍລິການໄດ້. ສິ່ງສຳຄັນ, ຕະຫຼອດໄລຍະຜ່ານມາ, ໂຮງໝໍມິດຕະພາບຍັງໄດ້ໃຫ້ການຊ່ວຍເຫຼືອສັງຄົມ, ເປັນຕົ້ນໃຫ້ການບໍລິການດູແລປິ່ນປົວຄົນທຸກຍາກອະນາຖາ, ລວມທັງຜູ້ທີ່ບໍ່ມີຍາດຕິພີ່ນ້ອງ ປະມານ 450 ລ້ານ ຫາ 500 ລ້ານກີບຕໍ່ປີ.